ທີເຮັດແກງໝາກອຶງ່າຍໆເນາະພວກເຈົ້າເນາະ. ໜຶ່ງກໍຄືຕຳຫົວບັກບົວກັບໝາກເຜັດ ກະທຽມເນາະ ໝາກເຜັດ ມັກເຜັດແນວໃດກໍໃສ່ໄປໂລດພວກເຈົ້າເອີຍ. ແລ້ວກໍເອົາກະດູກໝູທີ່ເຮົາຕັດເນາະ ໃສ່ໝໍ້ ມີຫົວສີໄຄທຸບ ມີຂ່າ ແລ້ວກໍໃສ່ໝາກເຜັດທີ່ເຮົາຕຳເນາະ ຕາມດ້ວຍປາແດກ ແປ້ງນົວ ເກືອເນາະ ຂົ້ວຫອມໆພວກເຈົ້າ ມັນຈຶ່ງແກ້ຄາວເນາະ. ຫຼັງຈາກຂົ້ວຫອມໆແລ້ວ ເຮົາກໍໃສ່ນ້ຳ ໃສ່ນ້ຳແລ້ວກໍອັດຝາໝໍ້ໄວ້ ຕົ້ມໄຟກາງໆເນາະ ມັນຈຶ່ງສຸກໄວນະ ມັນຈຶ່ງອ່ອນໄວນະພວກເຈົ້າ ເປື່ອຍໄວ. ຫຼັງຈາກກະດູກໝູອ່ອນແລ້ວເນາະ ເຮົາກໍໃສ່ໝາກອຶ ໝາກອຶທີ່ເຮົາແກະເປືອກອອກ ແກະໃນອອກເນາະ ແລ້ວກໍຊອຍ ຕອນນ້ອຍຕອນໃຫຍ່ແລ້ວແຕ່ເຮົາມັກເນາະ ຕົ້ມປະໄວ້. ອັນນີ້ກໍຈະຕຳມັນ ເຂົ້າເບືອເນາະ ເຂົ້າເບືອນີ້ແລ້ວແຕ່ພວກເຈົ້າມັກ ແບບວ່າແກງໝາກອຶເຮົາໜຽວໆ ຫຼືວ່າບໍ່ມັກໜຽວກໍແລ້ວແຕ່ເດີ ຫຼືວ່າຖ້າຜູ້ໃດເປັນໂລກກະເພາະນະພວກເຈົ້າ ກິນເຂົ້າເບືອບໍ່ໄດ້ກໍໃສ່ແປ້ງສິງກະໂປກໍໄດ້ເດີ ເອົາກອຍໃສ່ນ້ຳ. ອັນນີ້ນະ ຄືທຸກຢ່າງພໍດີສຸກເນາະພວກເຈົ້າ. ຂ້ອຍມັກໝາກອຶອອກເປື່ອຍໆໄດ້ໜ້ອຍໜຶ່ງ ແລ້ວກໍໃສ່ເຂົ້າເບືອເນາະ. ຖ້າວ່າຜູ້ໃດບໍ່ມັກກະດູກໝູ ກໍມີໄກ່ກໍໃສ່ໄກ່ ມີເປັດກໍໃສ່ເປັດກໍໄດ້ເດີພວກເຈົ້າເດີ. ບໍ່ຈຳເປັນຕ້ອງໝູດອກພວກເຈົ້າເອີຍ ແລ້ວແຕ່ເຮົາມີໃນຄົນຄົວເນາະ. ເກະກະກໍເອົາອອກເນາະ ໃບອີ່ສັງກໍ ຕົ້ນຫົວສີໄຄນະ. ສຸດທ້າຍທຸກຢ່າງສຸກແລ້ວ ພວກເຈົ້າກໍໃສ່ໃບອີ່ຕູ່ເນາະ ຜັກອີ່ຕູ່ ແລ້ວກໍຂ້ອຍໃສ່ນ້ຳປາ ເພາະວ່າຂ້ອຍບໍ່ໃສ່ປາແດກຫຼາຍ ຢ້ານມັນມີກິ່ນແຮງນະ ໃສ່ນ້ຳປານຳ. ແລ້ວຮຽບຮ້ອຍພວກເຈົ້າເອີຍ ລອງເຮັດເດີ. ບາຍບາຍ.